າຍດີທຸກຄົນ EP ນີ້ກະຈະເປັນ EP ທີ່ຕໍ່ຈາກຄລິບເຮັດນ້ຳເຕົ້າຫູ້ກ່ອນໜ້ານີ້ເນາະ ທີ່ວ່າຕຸກບອກໄປວ່າ ດຽວຄລິບໜ້າຈະພາມາເຮັດນ້ຳເຊື່ອມ ຫຼືວ່ານ້ຳຕານທີ່ວ່າເຮົາຈະໃສ່ກັບນ້ຳເຕົ້າຫູ້ກິນແບບນີ້ເນາະ ຢ່າງທີ່ເຄີຍເຫັນໃນຄລິບກ່ອນໜ້ານີ້ເນາະ. ເຊິ່ງວ່າມື້ນີ້ຕຸກກະຈະພາມາເຮັດວ່າເຮົາເຮັດນ້ຳເຊື່ອມແນວໃດເນາະ. ອັນນີ້ກະຄືຢ່າງທີ່ເຫັນນີ້ ຕຸກຈະໃຊ້ເປັນນ້ຳຕານຊາຍຂາວທຳມະດານີ້ແຫຼະທຸກຄົນ. ລອບແລກກະຄືຈະໃສ່ຢູ່ 1 ຄັບ ຫຼືວ່າ 1 ຖ້ວຍຕວງ ຖ້ວຍນ້ອຍຫັ້ນກ່ອນເນາະທຸກຄົນເນາະ. ເຮົາຈະເອົາມາຂ້ຽວໃຫ້ມີສີເຫຼືອງງາມເນາະ ເຊິ່ງວ່າໃຊ້ໄຟອ່ອນເດີທຸກຄົນເດີ ໄຟອ່ອນ ໄຟກາງຄ່ອນຂ້າງວ່າອ່ອນແດ່ເນາະ ໃນການຂ້ຽວນ້ຳຕານ ຄ່ອຍໆຂ້ຽວໄປຈົນກວ່ານ້ຳຕານຂອງເຮົາມັນຈະມີສີເຫຼືອງພໍດີງາມ ສີເຫຼືອງທອງຫັ້ນແຫຼະເນາະທຸກຄົນເນາະ. ຢ່າງທີ່ເຫັນຢູ່ນີ້ກະຈະປະມານນີ້ເນາະ ເຊິ່ງເຮົາຈະບໍ່ໄດ້ຂ້ຽວໃຫ້ແບບສີແດງເຂັ້ມຄືກັນກັບທີ່ວ່າເຮົາເຮັດພະໂລ້ເນາະທຸກຄົນເນາະ. ແຕ່ອັນນີ້ເຮົາຈະເຮັດນ້ຳເຊື່ອມທີ່ວ່າຈະໄວ້ໃສ່ໃນນ້ຳເຕົ້າຫູ້ກິນ ເຮົາກະຈະເອົາສີປະມານນີ້ກະພໍເນາະ. ແລ້ວກະຈະມາໃສ່ໃນສ່ວນຂອງນ້ຳສະອາດກະປະມານ 500 ml ກ່ອນເນາະ. ເຊິ່ງວ່ານ້ຳສະອາດທັງໝົດຫັ້ນນະທຸກຄົນ ໃນນີ້ຄືຕ້ອງບອກເລີຍວ່າໃສ່ປະມານສອງຄັ້ງເນາະ 500 ml ສອງໂຖແບບນີ້ກະພໍດີ 1000 ml ພໍດີເລີຍທຸກຄົນ. ແຕ່ວ່າສ່ວນໃນຂອງນ້ຳຕານກະທັງໝົດແລ້ວຕຸກຈະໃຊ້ຢູ່ 5 ຄັບ ຫຼືວ່າ 5 ຖ້ວຍຕວງ ຖ້ວຍນ້ອຍເນາະ. ແຕ່ວ່າໃນນີ້ຫັ້ນ ຢ່າງທີ່ເຫັນກະຄືໝໍ້ຈະນ້ອຍເນາະ ຕຸກໃຊ້ໝໍ້ນ້ອຍ ມື້ນີ້ບໍ່ໄດ້ປ່ຽນໝໍ້ ກະເລີຍເອົາແບບນີ້ ຕຸກກະເລີຍຕົ້ມໄປກ່ອນ ໃຫ້ນ້ຳຕານແຫ້ງແລ້ວ ໃຫ້ນ້ຳແຫ້ງລົງຫັ້ນແຫຼະທຸກຄົນ ແລ້ວເຖິງຈະໃສ່ໃນສ່ວນນ້ຳຕານທີ່ເຫຼືອທັງໝົດເນາະ. ແຕ່ວ່າໃນລອບນີ້ກະ ຫຼັງຈາກທີ່ວ່າໃສ່ນ້ຳສະອາດໄປແລ້ວ ຕຸກກະຈະໃສ່ໃນສ່ວນຂອງນ້ຳຕານໄປກ່ອນປະມານ 2 ຄັບ ຫຼືວ່າ 2 ຖ້ວຍຕວງ ຖ້ວຍນ້ອຍ ປະມານນີ້ເນາະ. ອັນນີ້ກະຈະຄ່ອຍຕົ້ມຂ້ຽວໄປໜ້ອຍໜຶ່ງໃຫ້ທຸກຄົນ ໃຫ້ນ້ຳມັນແຫ້ງລົງຈັກໜ້ອຍເນາະ. ຢ່າງທີ່ເຫັນນີ້ແຫ້ງລົງໜ້ອຍໜຶ່ງ ພໍທີ່ວ່າເຮົາຈະເຕີມໃນສ່ວນນ້ຳຕານອີກ 2 ຄັບ ຫຼືວ່າ 2 ຖ້ວຍຕວງ ຖ້ວຍນ້ອຍ ໃຫ້ລົງໄປໄດ້ອີກເນາະ. ຖ້າຜູ້ໃດທີ່ວ່າໃຊ້ໝໍ້ໃຫຍ່ຢູ່ແລ້ວນະທຸກຄົນ ກະຄືຫຼັງຈາກທີ່ວ່າເຮົາຂ້ຽວນ້ຳຕານແລ້ວ ເທນ້ຳລົງໄປ 1000 ml ລຽບຮ້ອຍແລ້ວ ເຮົາກະສາມາດໃສ່ໃນສ່ວນຂອງນ້ຳຕານຊາຍຂາວຫັ້ນນະ ສີ່ຈອກທີ່ເຫຼືອເນາະທຸກຄົນເນາະ ໃສ່ໄປພ້ອມກັນທີດຽວເລີຍ. ແຕ່ວ່າທີນີ້ດ້ວຍຕຸກຫັ້ນໝໍ້ນ້ອຍ ຕຸກບໍ່ໄດ້ປ່ຽນໝໍ້ ກະເລີຍເຫັນແບ່ງໃສ່ເປັນສອງຄັ້ງແບບນີ້ເນາະ. ອັນນີ້ກະຈະຄ່ອຍໆໃຊ້ໄຟກາງໃນການຂ້ຽວເດີທຸກຄົນເດີ ຄ່ອຍຕົ້ມຄ່ອຍຂ້ຽວໄປໃຫ້ນ້ຳມັນແຫ້ງລົງໜ້ອຍໜຶ່ງເນາະ. ແລ້ວກະຈະສັງເກດວ່ານ້ຳເຊື່ອມ ຫຼືວ່ານ້ຳຕານນ້ຳຂອງເຮົາອັນນັ້ນເລີ່ມແບບຂຸ້ນໜຽວໜ້ອຍໜຶ່ງເຖິງຈະໃຊ້ໄດ້ເນາະທຸກຄົນ. ນີ້ຕຸກກະຈະຄ່ອຍໆຂ້ຽວໄປເນາະ. ອັນນີ້ກະຈະເຫັນເລີຍເນາະວ່າເລີ່ມຟົດແຮງໆ ຊິເຮົາກະຫຼີ່ໄຟລົງອີກທຸກຄົນ ຄ່ອຍໆໄປແບບພໍໃຫ້ນ້ຳເຊື່ອມເຮົາວ່ານ້ຳຕານເຮົາພໍໜຽວໃຊ້ໄດ້ເດີທຸກຄົນເດີ ບໍ່ເຖິງຂັ້ນວ່າໜຽວແທ້ໜຽວວ່າເນາະ. ນັ້ນກະຄືເຮົາສາມາດປິດເຕົາໄດ້ເລີຍເນາະ. ອັນນີ້ຈະເຫັນເປັນພາຊະນະ ອັນນີ້ຕຸກຈະມາເທໃສ່ພາຊະນະທີ່ເປັນແກ້ວແບບນີ້ເນາະ ເພາະວ່າດ້ວຍທີ່ວ່ານ້ຳຕານນ້ຳເຊື່ອມທີ່ວ່າເຮົາຕົ້ມມາມັນຍັງຮ້ອນທຸກຄົນ ບໍ່ແນະນຳໃຫ້ໃສ່ພາຊະນະທີ່ເປັນພລາສຕິກເນາະ ເຊິ່ງມັນຈະ ໜຶ່ງມັນກະບໍ່ດີຕໍ່ສຸຂະພາບເນາະທຸກຄົນເນາະ ແລ້ວກະມັນຈະເຮັດໃຫ້ພາຊະນະຫັ້ນແຫ່ວ ຫຼືວ່າຍຸບຕົວໄດ້. ເພາະສະນັ້ນກະເລືອກໃຊ້ໂຕທີ່ເປັນໂຖແກ້ວແບບນີ້ກະຈະປອດໄພກວ່າເນາະ. ຕຸກກະຈະມາຕັກ ແລ້ວກະຈະພັກໄວ້ໃຫ້ເຢັນເນາະ. ອັນນີ້ກະຈະປະມານໄດ້ປະມານນີ້ເນາະທຸກຄົນເນາະ. ເຊິ່ງວ່າຕອນທີ່ເຫັນນີ້ມັນອາດຈະດູແບບບໍ່ໜຽວປານໃດເດ້ທຸກຄົນ ເພາະວ່າຍັງຮ້ອນຢູ່. ແຕ່ຖ້າວ່າເຮົາປ່ອຍໄວ້ ພັກໄວ້ ປະໄວ້ ຫຼືເຮົາໄປແຊ່ໃນຕູ້ເຢັນແລ້ວນະ ນ້ຳເຊື່ອມນ້ຳຕານທີ່ເຮົາຂ້ຽວມາມື້ນີ້ ມັນກະຈະໜຽວຂຸ້ນຂຶ້ນກວ່ານີ້ເດ້ທຸກຄົນ. ແຕ່ວ່າໃນຕອນທີ່ມັນຮ້ອນໆ ມັນກະຈະບໍ່ໄດ້ໜຽວປານໃດເນາະ. ນີ້ກະຈະປະມານນີ້ເນາະ ສູດໃນການເຮັດນ້ຳເຊື່ອມເອົາໄວ້ໃສ່ກັບນ້ຳເຕົ້າຫູ້ກະງ່າຍໆເລີຍທຸກຄົນ ບໍ່ໄດ້ມີຫຍັງຍາກເລີຍ. ເຊິ່ງວ່າອັດຕາສ່ວນລວມດຽວຕຸກຈະຂຶ້ນໄວ້ໃຫ້ຢູ່ດ້ານໜ້າອີກເທື່ອໜຶ່ງເນາະ ແລ້ວກະຈະແປະໄວ້ໃນກ້ອງຄລິບໃຫ້ເນາະ. ຖ້າຜູ້ໃດຢາກລອງເອົາອັດຕາສ່ວນນີ້ໄປເຮັດເບິ່ງເນາະ. ເຖິງວ່າເຖິງເຮົາຈະເຮັດໜ້ອຍກວ່ານີ້ ເຮົາຫຼຸດໄດ້ບໍ່? ໄດ້. ເຮັດຫຼາຍກວ່ານີ້ເພີ່ມໄດ້ບໍ່? ໄດ້ຄືກັນເນາະທຸກຄົນເນາະ. ຕຸກກະຈະມາແຊມເປິ້ນໃຫ້ເບິ່ງເນາະ ຄືຈະມາໃສ່ຈອກໜຶ່ງກະປະມານສອງຈອກ ຫຼືວ່າສອງສະກຸບນ້ອຍໆ ປະມານນີ້ ຈອກກາງປະມານນີ້ເນາະ. ກະລົດຊາດພໍດີເປະເລີຍເດີທຸກຄົນ. ຖ້າຈອກປະມານນີ້ ເຮົາກະໃສ່ໃນສ່ວນຂອງນ້ຳເຕົ້າຫູ້ ເຊິ່ງວ່າຕຸກເຮັດໄປກ່ອນໜ້ານີ້ເນາະ ຄລິບກ່ອນໜ້ານີ້ ນ້ຳເຕົ້າຫູ້ຢ່າງທີ່ເຫັນໄປກະຈະມີນ້ຳເຕົ້າຫູ້ສີທຳມະຊາດແບບນີ້ ແລ້ວກະນ້ຳເຕົ້າຫູ້ທີ່ເປັນສີໃບເຕີຍເນາະ. ນີ້ຕຸກກະຈະມາໃສ່ມາຊິມໃຫ້ເບິ່ງເນາະທຸກຄົນ. ຢ່າງທີ່ເຫັນເລີຍ ນ້ຳເຕົ້າຫູ້ກະຄືຂຸ້ນບໍ່ນອນກົ້ນ ບໍ່ແຍກຊັ້ນແນ່ນອນທຸກຄົນ ສູດນີ້ເນາະ. ນີ້ສຳລັບການເຮັດນ້ຳເຊື່ອມໃສ່ເຕົ້າຫູ້ມື້ນີ້ກະງ່າຍໆປະມານນີ້. ເທົ່ານີ້ເຮົາກະໄດ້ນ້ຳເຊື່ອມໃສ່ນ້ຳເຕົ້າຫູ້ແຊບໆກິນແລ້ວເນາະທຸກຄົນເນາະ. ອັນນີ້ສຳລັບຄລິບນີ້ກະປະມານນີ້ເນາະ ແລ້ວດຽວຈັ່ງໃດເຮົາກະກັບມາເຈີກັນໃນ EP ໜ້າ ຫຼືວ່າຄລິບໜ້າເນາະທຸກຄົນເນາະ. ເຊິ່ງມີຫຍັງຈະມາຕ້ອນມາຝາກ ກະຢ່າລືມກົດຕິດຕາມໄວ້ ເພື່ອຈະບໍ່ໄດ້ພາດຄລິບໃໝ່ໆເນາະ.